ຕູນເດີ ມື້ນີ້ຊິມາເຮັດເມນູໝົກໂຕຕູນ. ຕູນໄດ້ມາຈາກໄຊກັບ. ຢາງໄສ້ອ່ອນ ໂຕອຸ່ນ. ເຮັດເມນູໝົກ. ໃສ່ເຂົ້າຂົ້ວເນາະ ໃສ່ເຂົ້າຂົ້ວໃຫ້ມັນຫອມໆ. ໃສ່ຜັກທຽມ ຫົວກະທຽມ. ໃສ່ຫົວສີໄຄ ໝົກດັ້ງເດີມເດ້. ອັນນີ້ແມ່ນສູດໝົກດັ້ງເດີມແບບບ້ານໆເຮົາ. ໃສ່ຜັກອີ່ຕູ. ເພື່ອມັນຈະຫອມ ໃສ່ເກືອ ໃສ່ແປ້ງນົວ ອັນນີ້ໃສ່ແປ້ງນົວ ເຜັດ ໃສ່ໝາກເຜັດ.